ລັດເອົາເຫັດບ່ອນບ່າວພາມີເພິ່ນຊື້ຫັ້ນແຫຼະ. ປາດໂຕ ພີ່ນ້ອງເອີຍ ເຕັມຕຶ້ງ ໂລໜຶ່ງ 80 ພີ່ນ້ອງ. ໂຕຢາກສີບານໆ ໜ້ອຍໆໜຶ່ງ ແຕ່ບໍ່ເຖິງຂັ້ນວ່າບານແຮງ ພີ່ນ້ອງເອີຍ. ໂຕຈູມໃນໄຂ່ມັນນະ ໂລ 90 ພັນ. ປາດໂທ້ ງາມແທ້ພີ່ນ້ອງ ເຫັດນີ້ຈູມຄັກອີ່ຫຼີນີ້. ເທົ່າໃດນີ້ຫະ? ແສນໜຶ່ງ. ປາ ງາມໆ ພີ່ນ້ອງ ຈະເຜືອກຢູ່ນີ້ນີ້ ຖົງໃຫຍ່ ເລາະມາພີ່ນ້ອງເອີຍ ເທິງໝາກແຕງສຸກ ເທິງໝາກນັດ ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມາພົບມາພໍ້ກັບສາວລຳນ້ອຍ ມື້ນີ້ກະມາແວ່ຕະຫຼາດ ກຳລັງວ່າຊິໄປເອົາເຫັດ ບ່າວພາມີເພິ່ນສັ່ງເຫັດໄວ້ ແລ້ວກະຊິໄປເລາະເບິ່ງເຫັດແຖວອັນໃນເມືອງ ເສັ້ນໃນເມືອງ ແຖວຕໍ່ໜ້າດັບເພີງໃກ້ສະໜາມບິນ ເພິ່ນວ່າພີ່ນ້ອງ. ທາງຕະຫຼາດສາມັກຄີໄຊ ຊິມີເຫັດ ເຫັດລະໂງກສ່ວນຫຼາຍຊ່ວງນີ້ອອກ ເພິ່ນຊິເອົາມາແຕ່ເຂດນອກມາຂາຍພີ່ນ້ອງ ມັນກະຊິຖືກກວ່າແຖວທີ່ເຮົາເກັບມາຈາກປ່າ ເຮົາໄດ້ມາໃໝ່ໆ ເພິ່ນກະຊິລາຄາຖືກກວ່າ ກະເລີຍຊິພາກັນໄປເອົາເຫັດບ່າວພາມີສັ່ງໄວ້ຫັ້ນແຫຼະພີ່ນ້ອງ ແລ້ວກະຊິໄປເລາະເບິ່ງເຫັດເລີຍ. ໄປ ເປັນຈັ່ງໃດກະໄປເບິ່ງໄປຊົມນຳກັນພີ່ນ້ອງ. ໂດຍພີ່ນ້ອງ ມາຮອດບ່ອນຂາຍເຫັດແລ້ວ ເພິ່ນຂາຍນຳແຄມທາງພີ່ນ້ອງເອີຍ ຂາຍນຳແຄມທາງໃຫຍ່ເລີຍ. ເຫັດມາແຕ່ເຂດນອກພຸ້ນແຫຼະພີ່ນ້ອງ. ພໍດີບ່າວພາມີເພິ່ນສັ່ງເຫັດ ແຕ່ຫາກບໍ່ແມ່ນໃນນີ້ດອກ ກະເລີຍວ່າແວ່ລົງເບິ່ງຢູ່ນີ້ກ່ອນພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຂາຍຖົງເທົ່າໃດ ຫຼາຍໆ. ຊ່ວງນີ້ເຫັດລະໂງກອອກພີ່ນ້ອງ ຖ້າໄຂ່ມັນກະຊິແພງແດ່. ປາດໂທ້ ນີ້ພີ່ນ້ອງ ຫຼາຍອີ່ຫຼີເດ້. ເປັນຖົງ ມີຄົບຊຸດພີ່ນ້ອງ ໃນກະຕ່າກະເຕັມຕາ ຜັກກະມີ. ໂອ້ ມີແຕ່ໄຂ່ມັນ. ເຫັດປວກ ເຫັດປວກຖົງລະ 220,000 ເຫັດລະໂງກຖົງໜຶ່ງ 80 ພັນ. ໄຂ່ມັນຖົງເທົ່າໃດຈະ ອັນນັ້ນລາຄານະ? ຖົງເທົ່າໃດ? 90 90 ໄຂ່ມັນນະ 90 ເອີ ສະເພາະໄຂ່ມັນແບບນັ້ນ 90 80 ແຫຼະ ຕົວຢາກບານໆນີ້ນະ 80 ເອີ 80 ເອີ ໄຂ່ລະ 90 ກະຫຼາຍເຕີບຢູ່ໄດ໋ ໂລໜຶ່ງກະພີ່ນ້ອງພຸ້ນ. ຊ່ວງນີ້ເຫັດລະໂງກພີ່ນ້ອງ ຄັນວິດງວດນີ້ແລ້ວກະບໍ່ມີ. ຄັກອີ່ຫຼີ. ເທົ່າໃດນ້ອງ? 80 ພັນ. ໂລ 80 ເພິ່ນນັ່ງຂາຍແຖວເພິ່ນ ທາງນີ້ແຮງຫຼາຍ. ສາວພາມີ ເພິ່ນສັ່ງເຫັດພີ່ນ້ອງ ແຕ່ວ່າບໍ່ແມ່ນຫວ່າງນີ້ ມາເຫັນຢູ່ນີ້ກະຈອດເບິ່ງສາກ່ອນ. ວ້າ ຄັກອີ່ຫຼີພີ່ນ້ອງ ຫຼາຍໆ. ເພິ່ນມາແຕ່ເຂດນອກພຸ້ນແຫຼະສ່ວນຫຼາຍ. ເຫັດປວກນີ້ໂລແພງກວ່າພີ່ນ້ອງ ເຕັມຖົງຢາງເລີຍ. ຈະພ້າວ ໂອ້ ທາງນັ້ນກະ ຫາພີ່ ເຫັດພີ່ນ້ອງ ເຫັດແທ້ໆ ຈະເຜືອກຢູ່ນີ້ນີ້. ເພິ່ນເຮັດເປັນຖົງ ຖົງລະ 80-90 ພີ່ນ້ອງ. ຖົງໃຫຍ່ຖົງນ້ອຍມີເບິດ ຕົວໃດງາມກະແພງຂຶ້ນເນາະ. ໄປ ໄປເອົາເຫັດກ່ອນພີ່ນ້ອງ ບາດນີ້ ບ່າວພາມີເພິ່ນສັ່ງເຫັດ ຖົງ 80 90. ປ້າ ຄັກອີ່ຫຼີ ມີແຕ່ອັນນັ້ນມັນໄດ້ ມີແຕ່ໄຂ່. ໄປບາດນີ້ ສ່ວນຫຼາຍເຂດນີ້ເຫັດມາແຕ່ເຂດນອກພຸ້ນພີ່ນ້ອງ ມາຂາຍ. ຮະ ຍັງມີອີກໄດ໋ພຸ້ນ ທຳໄມຄົນຫຼາຍໆ ຫາບໍ່ຈັກ ຈັກຫົວເດີ່ນບໍ່ ດັບເພີງບໍ່ ເຂົາເອີ້ນຫຍັງ ເອີ ແຖວດັບເພີງເຂົາເອີ້ນ ເຫັດລະໂງກພີ່ນ້ອງ. ບ່າວພາມີເພິ່ນຊິຊື້ໄປອັນໜຶ່ງ ແລ້ວເຂົ້າຊ່ອງຟຣີດໄວ້ພີ່ນ້ອງເອີຍ ເພາະວ່າມັນກະມີເປັນຊ່ວງຫັ້ນແຫຼະ. ປ້າ ແຖວນີ້ກະ ປ້າ ແຮງຫຼາຍພີ່ນ້ອງ ແຖວນີ້ນະ ສຸດເລັ່ງເລີຍ ເບິ່ງແດ່ນີ້ ເຫັດພີ່ນ້ອງ ຕະຫຼາດເຫັດ ເພິ່ນບໍ່ໄດ້ຂາຍໃນຕະຫຼາດເນາະ ເພິ່ນຂາຍໃນແຄມທາງເລີຍ. ປ້າໂທ້ ໂຕ ບໍ່ໄດ້ເຄີຍມາເລາະຈັກເທື່ອໃດ໋ພີ່ນ້ອງເອີຍ ສາວແຫຼມນ້ອຍກະໄດ້. ປ້າ ຫຼາຍອີ່ຫຼີ. ໄດ້ຊຸດດອກ ຍັງອີກ. ບ່າວພາມີເຮັດອັນ ເຮັດເຜິ້ງ ພີ່ ຕັ້ງແຕ່ຢູ່ພີ້ພີ່ນ້ອງກໍມີ. ທາງນີ້ກໍຫຼາຍຄືກັນພີ່ນ້ອງ. ມັນບໍ່ໄດ້ບານ ແບບນີ້ມັນເປັນແບບນີ້ ດອກໃຫຍ່. ໂລເທົ່າໃດເນາະ? ໂລ 80 ໂລ 80 ເນາະ ຄືກັນເບິດ ໂລ 80. ຖ້າດອກຈຸ້ມໆກໍ ເອົາບໍ່? ເອົາໄດ້ບໍ່? ເປັນຈຸ້ມກໍແພງຂຶ້ນພີ່ນ້ອງເອີຍ. ປາດໂທ້ ເລາະເຫັດພີ່ນ້ອງ ມື້ນີ້ບໍ່ໄດ້ເຂົ້າປ່າ ມື້ນີ້ມາຫາເລາະແຖວແຄມທາງ ຫຼາຍອີ່ຫຼີ. ພໍດີວ່າພາບ່າວພາມີມາເອົາເຫັດ ເພິ່ນຍັງໂທຫາເຂົາຢູ່ ເພິ່ນສັ່ງເຫັດ 5 ໂລ. ເຫັນແລ້ວ ຮະ ເພິ່ນໂທຖາມຢູ່ ເຂົາເຈົ້າມາຂາຍເຫັດພີ່ນ້ອງແຖວນີ້ແຫຼະ ບ່າວພາມີເພິ່ນສັ່ງນຳເຂົາ. ມາເລາະຕະຫຼາດພີ່ນ້ອງ ເພາະວ່າບ່າວພາມີເພິ່ນສັ່ງນຳເຂົາເຈົ້າ ເລີຍມາເອົາຢູ່ພີ້. ແຖວຕະຫຼາດກໍມີຄືກັນພີ່ນ້ອງ ເຫັດ ປານີ້ ປາກົດອັນນີ້. ພຸ້ນ ທາງໜ້າຜູ້ເຫັດພີ່ນ້ອງ ຂ້າງນອກພຸ້ນ ຫາເລາະ ອອກມາຮອດນອກແລ້ວພີ່ນ້ອງເອີຍ. ແຖວຕະຫຼາດນີ້ກໍຫຼາຍຄືກັນ ເຂົາຂາຍເຫັດນີ້ ກໍຊິໂລລາຄາທໍ່ກັນຫັ້ນແຫຼະພີ່ນ້ອງ 80 90. ແຕ່ເພິ່ນເຮັດເປັນຖົງໄວ້ ຖົງໃຫຍ່ກໍຊິປະມານຖົງລະ 2 ໂລ 3 ໂລພຸ້ນແຫຼະ ຖົງໜຶ່ງ. ເຫັດພີ່ນ້ອງເອີຍ ຊື້ມາແຕ່ເຂດນອກ ເພິ່ນເຂົ້າມາຕະຫຼາດມານັ່ງຂາຍ. ງາມແທ້ພີ່ນ້ອງ ເຫັດນີ້ ຈູງຄັກອີ່ຫຼີນີ້. ເທົ່າໃດນີ້ຫະ? ປ້າ ງາມໆ ພີ່ນ້ອງ ອັນລະແສນກີບພີ່ນ້ອງ ແສນກີບ. ງາມແທ້ໆ ຈູມ ດອກຈູມໆ ເລີຍ. ສົ້ມປາ ແມ່ນ ສົ້ມປາໄຂ່. ເອົາໂລໜຶ່ງ. ນີ້ເດ້ ເພິ່ນຖອກມັນ ເພິ່ນຖອກມັນບໍ່? ນີ້ເດ້ ນີ້ເດ້. ເອົາເມືອແລ້ວເຮົາເຮັດແລ້ວທອດ ເອົາໂລໜຶ່ງ. ຊື້ປາສົ້ມ. ແບບແຕ່ພວກກໍມັກກອບແບບແຕ່ເຮົາມັກ ເບິດແລ້ວ. ມື້ອື່ນຈະມາຮອດ ມື້ອື່ນຕອນແລງ. ໂດຍ ມາຕະຫຼາດ ໝາກຈອງພີ່ນ້ອງ ມື້ອື່ນມາຮອດ ເປັນຕອນແລງປະມານ 4 ໂມງ ໂລ 200,000 ປາກະເຈົ້າ. ເພາະວ່າມື້ອື່ນຜູ້ຂາເຄື່ອງມາ. ໝາກຈອງ ຖົງເທົ່າໃດໝາກຈອງນ້ອຍ? 60. ໝາກຈອງຖົງໜຶ່ງກໍພໍກິນແລ້ວເດ້. ລາບໝາກຈອງຄືເພິ່ນວ່າ. ໂດຍແມ່. ມາຕະຫຼາດເນາະ ມາເອົາເຫັດ ແລ້ວກໍພາກັນເລາະເລີຍ ເລາະເບິ່ງຕະຫຼາດ. ສ່ວນຫຼາຍລະດູເຫັດພີ່ນ້ອງ ຊ່ວງນີ້ມີແຕ່ເຫັດ. ປາກົດ ອັນນີ້ມີແຕ່ປາກົດງາມໆ ເລີຍ. ນີ້ກໍເຫັດປວກພີ່ນ້ອງເອີຍ ງາມໆ. ເຂົາເຈົ້າມາສົ່ງເຫັດແລ້ວພີ່ນ້ອງ ມາເອົາເຫັດ. ບ່າວພາມີສັ່ງເຫັດເມືອໄວ້ ໜຶ້ງໄວ້ ໃສ່ຕູ້ໄວ້. ປ້າ ເຕັມລົດເລີຍ ທາງໃນກໍເຕັມ. ເຫັດ ມາແຕ່ໃສກ່ອນນີ້ນະ? ເອົາເຫັດກ່ອນພີ່ນ້ອງ ບັດນີ້ມາເລາະເບິ່ງເຫັດພີ່ນ້ອງ. ອອກມາແຕ່ຕະຫຼາດແລ້ວ ໄປຮ້ານເອົາເຫັດບ່ອນບ່າວພາມີເພິ່ນຊື້ຫັ້ນແຫຼະ. ປ້າໂຕ ພີ່ນ້ອງເອີຍ ເຕັມຕຶ້ງ ໂລໜຶ່ງ 80 ພີ່ນ້ອງ. ໂຕຢາກສີບານໆ ໜ້ອຍໜຶ່ງ ແຕ່ບໍ່ເຖິງຂັ້ນວ່າບານແຮງພີ່ນ້ອງເອີຍ. ໂຕຈູມໃນໄຂ່ມັນນະໂລ 90 ພັນ. ປາດໂທ້ ງາມອີ່ຫຼີມື້ນີ້ ບ່າວພາມີເພິ່ນຊິຊື້ຕື່ມພີ່ນ້ອງ. ພາມີຈະຊື້ຫວ່າງໃດນີ້ ຖາມໄດ້ໄໝ? ງາມອີ່ຫຼີມື້ນີ້ ໂລໜຶ່ງ 80 ເນາະ. ເລາະໄດ້ໄໝ? ເອົາຢູ່ໃສ? ໄປ ເລາະເບິ່ງ ໄປທາງລົດຫາເຈົ້າ ໂຕໃດມັນງາມເຈົ້າກໍເອົາ. ຫຼາຍອີ່ຫຼີພີ່ນ້ອງ ມື້ນີ້ ຕາສະອອນຢູ່ພີ່ນ້ອງເອີຍ. ບໍ່ແມ່ນລະດັບ 3-4 ໂລບໍ່ຫັ້ນກໍໄດ້. ຮະ? ເຂົາເຮັດເປັນຖົງໄວ້ ມີແຕ່ເຮົາແນມເບິ່ງຫັ້ນແຫຼະ ຖົງໃດມັນພໍເອົາກໍເອົາ. ໄຂ່ມັນຢູ່ ຕ້ອງເອົາໄຂ່ມັນ ໃຫ້ລາວຕິດໃຫ້ເບິ່ງເລີຍ. ເລາະເຫັດ 80. ຕິດເບິ່ງກ່ອນພີ່ນ້ອງ. 4 ໂລ ແມ່ນແລ້ວ 4 ໂລ ດິນຈັດສັນຕາມ 4 ໂລພີ່ນ້ອງ ໂລລະ 80 ພໍດີ 320,000. ເພິ່ນເຮັດເປັນຖົງແລະຕິດເອົາພີ່ນ້ອງ. ມາເລາະຕະຫຼາດເຫັດພີ່ນ້ອງມື້ນີ້ ຊື້ໄປໜຶ້ງໃສ່ຕູ້ໄວ້ພີ່ນ້ອງ. ຈັກໜ້ອຍຍາມມັນວິດແລ້ວກໍບໍ່ມີຄືກັນໃດ໋ ເຫັດລະໂງກມັນຊິເປັນຊ່ວງໃດນີ້ ແຕ່ລະປີ ແຕ່ລະປີ. ໂຄດວ່າຫຼາຍອີ່ຫຼີອະໂລພີ່ນ້ອງເອີຍ ເຫັດ. ເອົາປ່ຽນຖົງໃໝ່ກໍໄດ້ ມັນຊິບໍ່ເຕັມກັນ. ປ່ຽນໃສ່ຫຼາຍ. ປາດໂທ້ ສຸດເລັ່ງເລີຍ ມີແຕ່ເຫັດລະໂງກ ສ່ວນຫຼາຍເຫັດລະໂງກພີ່ນ້ອງເອີຍ. ເຫັດປວກນີ້ບໍ່ຢາກຫຼາຍງວດນີ້ ເປັນບາງຊ່ວງ ຊ່ວງນີ້ແມ່ນເຫັດລະໂງກຢ່າງດຽວ ນີ້ເຫັດປວກບາງນີ້ ເຫັດປວກ ມີແຕ່ຈູມມັນພີ່ນ້ອງເອີຍ. ອັນນີ້ນະ ສະໝ່ຳສະເໝີດອກເຫັດນີ້ກະ ພໍດີກຳລັງຈູມພີ່ນ້ອງເອີຍ ບໍ່ແມ່ນໄຂ່ ເປັນຈູມໂຕນີ້. ໂລ 80 ໂລ 80. ປາດໂທ້ ທຸກໆປີພີ່ນ້ອງເພິ່ນຂາຍຢູ່ແຖວນີ້ ຈຸດນີ້ແຫຼະ ແຖວແຄມທາງໃກ້ຕະຫຼາດສາມັກຄີໄຊ ສະຫວັນນະເຂດ ຫຼາຍອີ່ຫຼີເດ້ພີ່ນ້ອງ ຢູ່ໃນຕະຫຼາດ ໃນຕະຫຼາດຊິບໍ່ຫຼາຍທໍ່ຢູ່ນອກ ເພາະວ່ານີ້ເພິ່ນບໍ່ໄດ້ເຊົ່າທີ່ ເພິ່ນມາຂາຍນຳທາງເລີຍນະ ຕະຫຼາດບໍ່ໄດ້ເຊົ່າແພງ. ດອກກະຈຽວ ດອກກະຈຽວຄືສາວແຫຼມນ້ອຍປູກຢູ່ເຮືອນເລີຍ. ໄປ ຫິ້ວເອົາ ໄປຮອດລົດ. ເລາະໃຫ້ແຕ່ເບິ່ງເຫັດພີ່ນ້ອງມື້ນີ້ ເລາະບໍ່ໄດ້ສຸດດອກພີ່ນ້ອງ ທາງນັ້ນເພິ່ນເປີດເພງດັງ. ໄປ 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 ບໍ່ໄດ້ມີປ່າພີ່ນ້ອງແຖວນີ້ ແຕ່ວ່າເຫັດຫຼາຍ ເຫັດອອກ. ໂອ້ໂທ້ ໂພດໂພເຫັດພີ່ນ້ອງເອີຍ. ເຮືອນໃດກໍຄືຊິກິນເຫັດນະ ມື້ນີ້ເຮືອນໃດກໍກິນເຫັດ.